ມື້ນີ້ມາເບິ່ງຄລິບລູກຊາຍເຂົ້າຄົວອີກແລ້ວທຸກຄົນ. ເພິ່ນເລີກໂຮງຮຽນມາເພິ່ນຫິວເຂົ້າແຮງ, ແມ່ເຖົ້າກໍເລີຍໄດ້ພາເພິ່ນໄປຕະຫຼາດ. ເພິ່ນໄດ້ເຫັດເຂັມທອງກັບກຸ້ງມາ, ພໍດີໃນຕູ້ກໍມີຜັກລວມເນາະ, ແມ່ເລີຍວ່າໃຫ້ເພິ່ນຜັດໃສ່ກັນ. ເຮົາກໍມາເບິ່ງເພິ່ນເຮັດພີ່ນ້ອງ. ຂັ້ນຕອນຂອງເພິ່ນຊິຫັນຕີນເຫັດເຂັມທອງອອກກ່ອນ, ເອົາໂຕແກ່ມັນອອກ, ເພິ່ນວ່າຈີກເຫັດໃຫ້ມັນເປັນຊິ້ນເນາະ. ຕໍ່ມາເພິ່ນກໍຊິມາປອກກຸ້ງເພື່ອຊິນຳໄປຜັດ. ແມ່ກໍສຽງແຫບແຮງພີ່ນ້ອງເອີຍ. ຊ່ວງນີ້ຝົນຕົກດຸຂະໜາດ. ທາງບ້ານພີ່ນ້ອງຝົນຕົກບໍ່? ທາງບ້ານເຮົານີ້ຝົນຕົກຕະຫຼອດເລີຍເນາະ. ເຫັດປວກກໍອອກຫຼາຍໆ ປີນີ້ອອກຫຼາຍກວ່າແຕ່ລະປີ. ໄປຫາເຫັດປີນີ້ໄດ້ຫຼາຍ, ບໍ່ເຄີຍຫາເຫັດໄດ້ຫຼາຍປານນີ້ຈັກເທື່ອພີ່ນ້ອງ. ທັງມ່ວນທັງເມື່ອຍເນາະ ຄັນໄດ້ເຂົ້າປ່າ. ຜູ້ໃດແດ່ມັກເຂົ້າປ່າຄືກັນ ລອງຄອມເມັນມາເດີ. ນ້ຳມັນເພິ່ນເດືອດ ເພິ່ນກໍໄດ້ເອົາກຸ້ງລົງໄປຜັດ. ບັດນີ້ພີ່ນ້ອງ ກຸ້ງເພິ່ນກໍຫັນລຽບຮ້ອຍແລ້ວ ພໍດີຄຳເນາະ. ໃສ່ເບິດໂຕ ມັນເປັນໂຕໃຫຍ່ໂພດ ເພິ່ນກິນບໍ່ໄດ້ ປາກເພິ່ນນ້ອຍຫັ້ນນະພີ່ນ້ອງ. ຕໍ່ໄປເພິ່ນກໍຊິໄດ້ເອົາຜັກໃສ່. ຜັກນີ້ແມ່ນແມ່ຫັນໃຫ້ເພິ່ນເນາະ ເພາະວ່າຜັກມັນເຫຼືອໃນຕູ້ ເພິ່ນຊື້ມາເພີ່ມ ມີແຕ່ກຸ້ງກັບເຫັດເຂັມທອງ. ມື້ໜ້າພີ່ນ້ອງຢາກເຫັນບັກຫຼ້າເຮັດເມນູໃດ ລອງຄອມເມັນເຂົ້າມາເບິ່ງເດີ. ຖ້າເພິ່ນເຮັດໄດ້ ດຽວແມ່ໃຫ້ເພິ່ນເຮັດໃຫ້ເບິ່ງເນາະ. ໂຕແມ່ເອງກໍບໍ່ຮູ້ວ່າຊິພາລູກເຮັດຄລິບຫຍັງເນາະພີ່ນ້ອງ. ແມ່ເອງກໍບໍ່ຮູ້ວ່າຊິພາລູກເຮັດຄລິບຫຍັງເນາະ. ສ່ວນມາກກໍພາລູກເຮັດຄລິບມີແຕ່ໄປຕະຫຼາດກັບເຮັດກິນເນາະ ເພາະວ່າຮູ້ສຶກວ່າລູກກໍມັກມາທາງດ້ານນີ້ຫັ້ນນະພີ່ນ້ອງ, ກໍເລີຍເຮັດຄລິບສະໄຕລ໌ແບບນີ້ອອກມາເນາະ. ຂອບໃຈພໍ່ແມ່ພີ່ນ້ອງທຸກຄົນເນາະທີ່ຕິດຕາມບັກຫຼ້າ, ບໍ່ວ່າຈະເປັນທາງລາວທາງໄທ, ເຮົາກໍຂໍຂອບອົກຂອບໃຈຫຼາຍໆເນາະ. ແມ່ກໍຊິພະຍາຍາມເຮັດຄລິບໃຫ້ມັນດີຂຶ້ນເນາະ, ຊິພະຍາຍາມສອນລູກໃຫ້ມັນເກັ່ງຂຶ້ນ ເພື່ອໄດ້ມາເຮັດຄລິບດີໆໃຫ້ທຸກຄົນໄດ້ເບິ່ງເນາະ. ຕອນນີ້ບັກຫຼ້າກໍໄດ້ 5 ປີປາຍແລ້ວເດີພີ່ນ້ອງເອີຍ, ແຕ່ບັກຫຼ້າຍັງເວົ້າບໍ່ເປັນຢູ່. ຜູ້ໃດມີວິທີລ້ຽງລູກອໍທິສຕິກ ກໍສາມາດແຊປະສົບການມາໃຫ້ເຮົາເບິ່ງໄດ້ເດີພີ່ນ້ອງ, ເພາະວ່າລູກເຮົານີ້ 5 ປີປາຍນີ້ຍັງເວົ້າບໍ່ໄດ້. ແຕ່ວ່າການສ້າງພັດທະນາການກໍຮູ້ສຶກວ່າດີຂຶ້ນຢູ່, ເພາະວ່າເຮົາບອກເຮົາສອນກັບເຮົາຮຽນໃຫ້ເພິ່ນເຮັດຄລິບນີ້ແຫຼະ, ຮູ້ສຶກວ່າເພິ່ນນະດີຂຶ້ນຫຼາຍໆເນາະ. ຄລິບເຮົາກໍຊິມີພຽງເທົ່ານີ້ລະພີ່ນ້ອງ, ຄລິບໜ້າພໍ້ກັນໃໝ່ຈ້າ, ບາຍບາຍ.